ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ກັບມາແລ້ວກັບການເດີນທາງອີກຄັ້ງໃໝ່ເນາະ, ກໍຄືເຮົາຈະໄປຍັງບ້ານຕົ້ນໄມ້ທີ່ໃຫຍ່ທີ່ສຸດໃນໂລກເນາະ, ກໍຄືຢູ່ທີ່ເມືອງບໍ່ແກ້ວ ບໍ່ ເມືອງຫ້ວຍຊາຍ ແຂວງບໍ່ແກ້ວເນາະ. ຊຶ່ງຈະເປັນຄັ້ງແລກທີ່ເຮົາຈະຂຶ້ນໄປ ແລ້ວກໍເປັນຄັ້ງແລກເນາະ, ບໍ່ເຄີຍໄປຈັກຄືກັນເນາະ. ດຽວຂໍໃຫ້ທຸກຄົນຕິດຕາມຍາວໆໄປກັບການເດີນທາງໃນທຣິບນີ້ເນາະ. ຕອນນີ້ມີນີ້ ອ້າຍໃຫຍ່ເຮົາ ອ້າຍໃໝ່ເນາະ ເປັນຜູ້ນຳທາງເຂົ້າໄປເນາະ. ເຮົາຈະໄປເອົາຊີວິດລອດຢູ່ເທິງບ້ານຕົ້ນໄມ້ເນາະ ເປັນເວລາໜຶ່ງຄືນ. ເຮົາຈະເຮັດອາຫານມີຫຍັງກິນ. ດຽວເຈີກັນທຸກຄົນ. ຄືຕ້ອງຂີ່ສະລິງຂ້າມນ້ຳແດ່ ແລ້ວກໍຂີ່ສະລິງປີນຂຶ້ນຕົ້ນໄມ້ແດ່ເນາະ. ແມ່ນ ເປັນທັງໝົດ 11 ເສັ້ນ. ແມ່ນ ເຮົາຊິຂີ່ຈາກພູໜ່ວຍນີ້ຫາພູໜ່ວຍນັ້ນ ແລ້ວຈະຂ້າມ ຂ້າມພູ ຂ້າມພູໄປເລີຍແມ່ນບໍ່? ຂ້າມເຂົາໄປເລີຍທຸກຄົນ. ເຈີກັນ ເຈີກັນ. ເປັນການສະຫຼອງ 100,000 ຊັບຄົນຕິດຕາມ. ມາສະຫຼອງຢູ່ບ້ານຕົ້ນໄມ້ ເອົາຊີວິດລອດຢູ່ບ້ານຕົ້ນໄມ້. ຍິນດີນຳ ຍິນດີນຳ. ຂອບໃຈ ຂອບໃຈ ຍາຍ ເຮົາເຈີກັນເນາະ. ບາງເທື່ອເຮົາຈະປິ່ນ ມັນຈະປິ່ນໄປທາງຊ້າຍທາງຂວາແບບນີ້ນະ. ມັນຈະປິ່ນແບບນີ້ເນາະ ເວລາຂີ່ນະ. ແລະນີ້ຄືສະລິງເສັ້ນທຳອິດເນາະ ທີ່ເຮົາຈະຂ້າມໄປຍັງແມ່ນ້ຳນີ້ເນາະ. ຈະໃຫ້ຜູ້ຍິງເປັນຜູ້ເປີດທາງກ່ອນ. ເບົາໆເດີ ບໍ່ຕ້ອງໄຫ້ເດີ. ໄປ. ຮອດປາຍໄມ້ນັ້ນແຫຼະ ຈັບ ຮອດປາຍໄມ້. ເອົາລະທຸກຄົນ ອັນນີ້ຈະເປັນການຂີ່ສະລິງຄັ້ງແລກໃນຊີວິດເນາະ. ຈະເປັນຈັ່ງໃດແລ້ວ ລອງເບິ່ງເນາະ. ໄປເລີຍແມ່ນບໍ່? ໄປເລີຍ. ຍັງໄດ້ ເພາະວ່າຕົວລົງເຟສບຸກນະ. ຫຼັງຈາກທີ່ເຮົາໃຊ້ເວລາເດີນທາງມາກວ່າ 30 ນາທີເນາະ, ເຮົາກໍມາເຖິງຈຸດທີ່ພັກຈຸດທີໜຶ່ງແມ່ນບໍ່ ອ້າຍໃໝ່? ແມ່ນລະ. ເປັນ ເຮົາຈະພັກຜ່ອນຢູ່ພີ້ປະມານຈັກ 4-5 ນາທີກ່ອນ ແລ້ວກໍຈຶ່ງເດີນທາງຕໍ່ເນາະ. ມາຖາມໄຖ່ກັບ 4-5 ນາທີກໍໄດ້ 4-5 ນາທີ. ປະທ້ວງເດີ 4-5 ນາທີ. ເອົາ ສະບາຍດີ ສະບາຍດີ. ຊື່ຫຍັງ? 5 ນາທີ ແຕ່ລະຄົນ. ອາຄົມເນາະ. ແມ່ນລະ. ມາຈາກແຂວງ ຫຼວງນ້ຳທາ. ຫຼວງນ້ຳທາເນາະ. ແມ່ນລະ. ຕໍ່ໄປ ອັນນີ້ຜູ້ຍິງທີ່ງາມທີ່ສຸດໃນແກ້ງນີ້ ວ່າມີມາຄົນດຽວ. ຊື່ຫຍັງ? ຮະ? ຕາໄທ. ຕາໄທ. ມາຈາກ ຫຼວງນ້ຳທາຄືກັນເນາະ. ຂອບໃຈ ຂອບໃຈ. ແລ້ວກໍຄົນທີສາມ. ຮັລໂຫຼ. ຊື່ ຊື່ລາເວດ. ຮະ? ລາເວດ. ລາເວດ ມາຈາກ ຫຼວງນ້ຳທາ. ໂອ້ ຫຼວງນ້ຳທາໝົດເນາະ. ຫຼວງນ້ຳທາແຫຼະ. ຕໍ່ໄປ ມີຄົນຫຼໍ່ເດີ. ສະບາຍດີ. ເປັນພະເອກໄດ້ເລີຍ. ຊື່ລຳເງິນເນາະ. ລຳເງິນ. ມາຈາກຫຼວງນ້ຳທາ. ຫຼວງນ້ຳທາຄືກັນໝົດເນາະ. ອັນນີ້ຮູ້ແລ້ວ ເປັນບິລລີ ມາຈາກອຸດົມໄຊ ແຕ່ບ້ານດຽວກັນເນາະ. ແລ້ວກໍຕໍ່ໄປກໍຄືຈະມີໄກສາມຄົນ ໄອ້ລ່າ ແລ້ວກໍໄອ້ໄມ້ ແລ້ວກໍໄອ້ຄຳເນາະ ສາມຄົນ ເປັນໄກ ແຕ່ວ່າມາຍ່າງນຳຫຼັງເພິ່ນ. ດຽວເຈີກັນອີກກັບການເດີນທາງຕໍ່ໄປເນາະ. ອັນນີ້ເປັນຈຸດທີໜຶ່ງ. ນີ້ຄືອາຫານກາງວັນ ອາຫານທ່ຽງຂອງເຮົາເນາະ. ຫຼັງຈາກທີ່ເຮົາເດີນທາງມາເປັນເວລາປະມານ 2 ຊົ່ວໂມງມີຢູ່ເນາະ ເຮົາກໍແວ່ກິນເຂົ້າ ກິນງ່າຍໆ. ໂອ້ ໜ້າກິນຢູ່ ໜ້າກິນຢູ່. ຊົ່ວໂມງປາຍເນາະ. ຫຼັງຈາກທີ່ເຮົາກິນເຂົ້າອີ່ມແລ້ວ ເອົາແຮງ ແລ້ວກໍເດີນທາງຕໍ່ໄປເຖິງຈຸດໝາຍ ແລ້ວເຈີກັນກັບການເດີນທາງນະ. ເອົາ Cheers. ກັນໄປ ກັນໄປ. ກັນໄປ ກັນໄປ. ອາຊື່ ອາຊື່. ຊິຟານຫາລາວມາ. ຕອນນີ້ເຮົາມາເຖິງສະລິງເສັ້ນທີສອງເນາະ ເສັ້ນທີ່ຍາວ ບໍ່ໝາຍແບບບໍ່ຍາວທີ່ສຸດເນາະ ແຕ່ວ່າກໍຍາວລະດັບໜຶ່ງ ແລ້ວກໍຄວາມສູງຈາກລະດັບດິນ ໜ້າດິນເນາະ ປະມານ 100 ປາຍ ສູງພໍສົມຄວນ. ໂອ້ ສຽວ ສຽວ ທ້ອງວັບວັບວັບເລີຍ. ມາ ໃຜຈະໄປ ຈະຖ່າຍວິດີໂອ. Lady first. Lady first ອີກລະ ໄມ່ໄດ້ນະຄະ. ເສັ້ນທີສອງ ເສັ້ນທີສອງ ແລ້ວເຮົາຈະຂ້າມໄປ. ໂອ້ ໄອ້ຄຳ ມຶງຊິໄປກ່ອນຫວາ? ໂອເຄ ສັດ. ໄປເລີຍ. ໂອ້ ຕື່ນເຕັ້ນຫຼາຍ ຕື່ນເຕັ້ນ. ແມ່ນ ເພາະວ່າ ຕື່ນເຕັ້ນຫຼາຍ ເປັນຄັ້ງທີສອງແລ້ວເວີຍ. ເປັນຄັ້ງທີສອງ ແຕ່ກໍຍັງຕື່ນເຕັ້ນ. ອະນຸຍາດ ດຽວແປັບໜຶ່ງ ດຽວເຮົາຈະ ມາປີລະຄັ້ງວ່າປີ ຜ່ານມາເດືອນໜຶ່ງ ເດືອນໜຶ່ງ. ແມ່ນ ແຕ່ວ່າ ປີນີ້ເນາະ ປີນີ້ແມ່ນລະ ເດືອນ 1 ວັນທີ 9 ຈື່ຮອດວັນທີພຸ້ນ. ສະແດງວ່າປີນີ້ມາສອງເທື່ອແລ້ວ. ແມ່ນ ເພາະວ່າເຮົາຕ້ອງໃຊ້ເວລາມາສູດອາກາດ ຫຼັງຈາກທີ່ເຮົາເຮັດວຽກໜັກ ປະສົມປູນຢູ່ແຖວຊາຍແດນຫັ້ນເດ້. ກັບຄືນສູ່ທຳມະຊາດ ກັບຄືນສູ່ທຳມະຊາດ. ປະສົມປູນ Back to nature. ອັນເອົານັ້ນ ໂອເຄ ໄປ ແລ້ວເຈີກັນຝັ່ງນັ້ນ. ຊິຮອດຢູ່ບໍ່? ໄປ ຮອດ. ເອົາຂາຂຶ້ນສູງໆເດີ. ໂອເຄ ເອົາເຂົ້າ ໄດ້ລະວະນີ້ ໄປ ໄດ້ລະວະ. ໜຶ່ງ ສອງ ສາມ ໄປ. ເອົ້າ ໄປກັນເສັ້ນທີສອງ. ແລະໃນທີ່ສຸດເຮົາກໍມາເຖິງເສັ້ນທີສາມ ແຕ່ວ່າໃນນີ້ເຂົາຂຽນວ່າເສັ້ນທີສອງເນາະ ເພາະວ່າເຂົາບອກຫຼາຍຕົວເສັ້ນທີ່ເຮົາຂ້າມນ້ຳຫັ້ນເນາະ ມີຄວາມຍາວປະມານ 570 ແມັດ ແລ້ວກະນີ້ເນາະ ສູງ 1870. ໂອ້ ນີ້ເຮົາຕ້ອງຖ້າຄົນ ຖ້າໄກມາກ່ອນ ຢ້ານສະຫຼົບກາງອາກາດ ນັອກເລີຍ. ນີ້ມາຮອດລະ. ເຊບາຍບາຍຈັກໜ່ອຍ ໝົດທຸກຄົນ. ໂອ້ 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 ໃຈຫາຍ ໃຈຫາຍ. ດຽວນີ້ກໍເລີ່ມສະໜຸກຂຶ້ນລະ. ເປັນຈັ່ງໃດ ຮູ້ສຶກຈັ່ງໃດ? ໂອ້ ສຸດໆເລີຍ. ຮູ້ສຶກສຽວຮອດໃສອະ. ແອັດເວັນເຈີຂອງຈິງ. ຕິດຕາມເຮົາ ມັນຈະແພງໜ້ອຍໜຶ່ງ ແຕ່ວ່າເອົາກໍເອົາຕົງ ເອົາມັນຄຸ້ມຄ່າພໍດີ. ຢ້ຽມ. ໂອ້ ສຸດຍອດ ໄດ້ເຖິງເລີຍ. ຄືຫຼັງຈາກທີ່ເຮົາໃຊ້ເວລາເດີນທາງມາໂດຍສະລິງປະມານ 10 ເສັ້ນເນາະ ເຮົາກໍມາເຖິງຕົ້ນໄມ້ທີ່ໃຫຍ່ທີ່ສຸດໃນປ່າສະຫງວນ ແລ້ວກໍຕົ້ນໄມ້ທີ່ໃຫຍ່ທີ່ສຸດໃນ ສປປ ລາວເນາະ. ອັນນີ້ບໍ່ແມ່ນວ່າມົ້ວເດ້ ມັນມີຂໍ້ມູນເນາະ. ໂອ້ ສຸດຍອດເລີຍ ຕົ້ນໄມ້ທີ່ໃຫຍ່ທີ່ສຸດໃນ ສປປ ລາວເນາະ. ປະມານຈັກວາ ໄອ້ໄມ້? ຖ້າຄົນລາວກໍຊິເນາະ ເຈັດຄົນເນາະ ທີ່ວ່າອ້ອມເນາະ ເຈັດຄົນ ແມ່ນແຫຼະ ເຈັດຄົນທີ່ວ່າອ້ອມ. ຄືບາງຄົນກໍເວົ້າວ່າຕົ້ນໄມ້ທີ່ວ່າໃຫຍ່ກວ່ານີ້ກໍມີ ແຕ່ຄືແບບເຂົາໄລ່ຮາກມັນເນາະ. ອໍ ອັນຮາກມັນອອກໄປແລ້ວເຂົາອ້ອມເອົາຊື່ໆ. ອັນນີ້ເຮົາສະເພາະຕົ້ນຂອງມັນເລີຍ ເປັນສະເພາະຕົ້ນແບບໃຫຍ່ຂຶ້ນຈັ່ງຊີ້ເລີຍ. ໂອ້ ຢູ່ທາງເທິງກໍແຕ່ລະປີຈະມີເຜິ້ງ ມີເຜິ້ງ ເຜິ້ງນັບ ເຜິ້ງຫຼວງ ເຜິ້ງຫຼວງນັບພັນຮັງແຫຼະ ທີ່ວ່າມາເຮັດຮັງ. ໂອ້ ສຸດຍອດເລີຍ ໃຫຍ່ຂອງຈິງ ຂອງຈິງອັນນີ້ ເຈັດຄົນອ້ອມເນາະ. ໃຊ້ເວລາເດີນທາງເກືອບໝົດມື້ ໝົດມື້ແທ້ໆ. ໂອ້ ນີ້ແມ່ນແທ້ນີ້ ເຜິ້ງ ເຜິ້ງຫຼວງ ເຜິ້ງຫຼວງ ໃນຮັງເກົ່າຂອງມັນ ຕົກລົງມາ ອາໂລ ນີ້ ນ້ຳຫວານຂອງມັນເນາະ ອອກໝົດແລ້ວ ມັນຫຼົ່ນລົງມາເນາະ. ຄືຮອດລະດູຂອງມັນແລ້ວ ມັນຈະມາເຮັດອັນ ເຜິ້ງຫຼວງ ແລ້ວຈະມາເຮັດຮັງໃສ່ນີ້ເປັນພັນໆຮັງເນາະ. ໂອ້ ສຸດຍອດ ສຸດຍອດ. ເຮັດຮັງໃສ່ຕົ້ນໄມ້ໃຫຍ່ຈັ່ງຊີ້ ກໍຄືແບບຕົວໝີບໍ່ສາມາດປີນຂຶ້ນໄປໄດ້ ໂອ້ ຄືໄປກິນນຳອັນນັ້ນ. ຄືມັນມີຄວາມສະຫຼາດກໍຄື ທີ່ເຜິ້ງທີ່ມາເຮັດຮັງຢູ່ນີ້ມາ ເພາະວ່າເພື່ອປ້ອງກັນສັດເນາະ ປ້ອງກັນສັດຕູຈາກອັນນັ້ນ. ເພາະວ່າຄັນມັນຢູ່ບ່ອນຕ່ຳໜ້ອຍໜຶ່ງ ມັນຈະມີຕົວໝີມີຫຍັງໄປເອົາກິນ. ມາພີ້ດູ ມາເປັນພຣີເຊັນເຕີໃຫ້ແດ່. ນີ້ຄື ຂາຍບໍ່ອອກເດ້. ນີ້ຄືອັນ ຕົ້ນໄມ້ທີ່ໃຫຍ່ທີ່ສຸດໃນລາວ ແລ້ວກໍໃນປ່າສະຫງວນນ້ຳການເນາະ. ແມ່ນແລ້ວ ລອງແຕະເບິ່ງ ແຕະເບິ່ງ. ອັນ ຫອບຈັກຄົນມາ? ຖ້າເຮົາມັນປະມານ 10 ຖ້າວ່າແຂນເຮົາປະມານ 10. ອັນນີ້ເປັນຄັ້ງທີສອງແລ້ວ ກໍບໍ່ຕື່ນເຕັ້ນປານໃດເນາະ ແຕ່ວ່າເຮົາເປັນຄັ້ງທີໜຶ່ງ. ບໍ່ ສຳລັບນາງ ຕື່ນເຕັ້ນຢູ່ ຕື່ນເຕັ້ນຢູ່. ແມ່ນຫຍັງ ດາລາຍເທື່ອ ດາລາຍ ຊື່ຕາໄທ ຕາໄທ. ແມ່ນ ແຕ່ຕອນຕື່ນເຕັ້ນທີ່ສຸດກໍຕອນໄກເລົ່າໃຫ້ຟັງວ່າ ຕອນມາທຳອິດເຂົາເຈົ້າບໍ່ເຫັນ ເຂົາເຈົ້າບໍ່ເຫັນຕົ້ນອັນນີ້ຢູ່ ຕອນທີ່ວ່າມາທຳອິດ ຕອນມາເຫັນ ຕອນມາສຳຫຼວດທຳອິດ. ແຕ່ວ່າມາຄັ້ງທີສອງ ເຮົາຄືວ່າເລີ່ມມີພິທີອີ່ຫຍັງຈັກຢ່າງ ແລ້ວກໍຢູ່ໆ ແລ້ວມີອີ່ຫຍັງຈັກຢ່າງນີ້ແຫຼະ ແລ້ວກໍຈຶ່ງມາເຫັນຫັ້ນນະ. ຫຼືວ່າມັນເປັນປ່າອາຖັນ? ໄກຕ້ອງມາເລົ່າຕິ. ໂອ້ my god ໄກຕ້ອງມາເລົ່າ. ຄືບອກວ່າ ຕອນເຂົາເຂົ້າມາສຳຫຼວດຄັ້ງທຳອິດຄັ້ງແລກຫັ້ນເນາະ ບໍ່ເຫັນຕົ້ນໄມ້ໂຕນີ້ຢູ່ນີ້ ແຕ່ວ່າມາເທື່ອທີສອງ ເທື່ອທີສາມຈຶ່ງເຫັນເນາະ. ນີ້ເປັນຄວາມເຊື່ອ ມີເຫດການອີ່ຫຍັງບາງຢ່າງນີ້ແຫຼະ ເປັນອາຖັນ. ດຽວໃຫ້ເຂົາມາອ້ອມແລ້ວກໍຖ່າຍບັດດຽວ ກໍໄປຕໍ່ ໃຫ້ເຂົາມາອ້ອມ. ຕອນນີ້ເຮົາຈະອ້ອມເບິ່ງວ່າມັນຈະໄດ້ຈັກຄົນເນາະ. ນີ້ກຽມພ້ອມ ທີມງານກຽມພ້ອມ ແລ້ວກໍເຮົາຊິເຮັດທຳພັບ ແລ້ວເຈີກັນ. ຄືເຮົາລອງເບິ່ງແລ້ວເນາະ ໃນທີ່ສຸດຄືແປດຄົນທຸກຄົນ ໄດ້ແລ້ວທຸກຄົນ ອອກມາ. ໂອເຄ ຕົບມື ຕົບມື ຕົບມື. ແປດຄົນ ແປດຄົນ. ໂຕນີ້ຈະເປັນຫຼັງທີໜຶ່ງເນາະ ແຕ່ວ່າເຮົາບໍ່ນອນຕົ້ນນີ້ ເຮົາຈະໄປນອນອີກຫຼັງໜຶ່ງ. ນັ້ນລະ ໂຕນີ້ເປັນຫຼັງແມ່ຊິວ່າ ໂຕນີ້ເປັນຫຼັງທຳອິດທີ່ວ່າສ້າງ ກໍຄືເປັນ ໂຕນີ້ເປັນຕູບທີ່ວ່ານ້ອຍໄປລະ. ອໍ ອັນນີ້ເປັນຫຼັງທຳອິດເນາະ. ແຕ່ວ່າໂຕຫຼັງທີ່ໃຫຍ່ທີ່ສຸດໃນໂລກນີ້ນະ ເປັນຫຼັງທີ່ເຮົາຈະໄປນອນຫັ້ນ. ເຮົາຊິໄປນອນ ຫຼັງທີສອງ ເຮົາຈະເປັນແນວໃດ ເຮົາຈະພຣີເຊັນໃຫ້ເບິ່ງທຸກຄົນ ເຈີກັນ. ໂອ້ໂຫ ເອົາລະທຸກຄົນ ຫຼັງຈາກທີ່ເຮົາໃຊ້ເວລາເດີນທາງມາກວ່າ 6 ຊົ່ວໂມງເຕັມໆເນາະ ເຮົາກໍໄດ້ມາເຖິງບ້ານຕົ້ນໄມ້ທີ່ໃຫຍ່ທີ່ສຸດໃນໂລກເນາະ ແລ້ວກໍມີບ້ານຕົ້ນໄມ້ໂຕນີ້ມັນຈະກວມມີປະມານສາມຊັ້ນເນາະ ແລ້ວຈະເປັນຈັ່ງໃດ ແລ້ວເຮົາຈະພຣີເຊັນ ຫຼືວ່າຈະອິນເສີດໃຫ້ທຸກຄົນໄດ້ເບິ່ງກັນເນາະ ໄປກັນເລີຍ. ຄືບ້ານຕົ້ນໄມ້ທີ່ໃຫຍ່ທີ່ສຸດໃນໂລກເນາະ. ຖ້າຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍ ແລ້ວກໍຢ່າລືມຕິດຕາມພວກເຮົາໄດ້ຕອນຕໍ່ໄປເນາະ. ແລ້ວເຈີກັນໃໝ່ໃນໄວໆນີ້ ຕອນນີ້ເຮົາຊິພັກຜ່ອນ ແລ້ວກໍອາບນ້ຳກິນເຂົ້າຫຍັງກັນເນາະ. ແລ້ວເຈີກັນໃນຕອນທີ 2.